ເພື່ອສະໜັບສະໜູນການພັດທະນາຄວາມອາດສາມາດຂອງຊາວກະສິກອນພາຍໃນເມືອງໄຊພູທອງ ແຂວງສະຫວັນນະເຂດ ໃນການຄຸ້ມຄອງ ແລະ ການນຳໃຊ້ພື້ນຖານໂຄງລ່າງກະສິກຳ ເພື່ອສ້າງຄວາມເຂັ້ມແຂງໃນການຜະລິດກະສິກຳ, ໂດຍສະເພາະແມ່ນການປູກພືດລະດູແລ້ງ, ພ້ອມທັງຍົກສະມັດຕະພາບຜົນຜະລິດກະສິກຳ, ຍົກສູງຊີວິດການເປັນຢູ່ໃຫ້ດີຂຶ້ນເທື່ອລະກ້າວ. ໂຄງການພັດທະນາພື້ນຖານໂຄງລ່າງກະສິກຳຕາມແລວເສດຖະກິດຕາເວັນອອກຕາເວັນຕົກ ຫຼື ພຄກ ເປັນໂຄງການໜຶ່ງໂດຍມີເປົ້າໝາຍເພື່ອຟື້ນຟູສ້ອມແປງ, ປ່ຽນແທນ, ຍົກລະດັບໂຄງລ່າງພື້ນຖານກະສິກຳທີ່ມີຢູ່ແລ້ວ ທີ່ເປ່ເພ, ບໍ່ສາມາດນຳໃຊ້ໄດ້ໃຫ້ທັນສະໄໝ ເພື່ອປະກອບສ່ວນໃນການສະໜອງນ້ຳໃຫ້ແກ່ການຜະລິດກະສິກຳ. ສຳລັບເມືອງໄຊພູທອງ ແຂວງສະຫວັນນະເຂດ ກວມເອົາເນື້ອທີ່ 350 ກວ່າເຮັກຕາ. ທ່ານ ເຫວີຍ ສອນໄຊ ສຸດທິເດດ ປະທານກຸ່ມຜູ້ໃຊ້ນ້ຳຊົນລະປະທານໂຄງການຍ່ອຍບ້ານຄັນທາຈານ ເມືອງໄຊພູທອງ ແຂວງສະຫວັນນະເຂດ ໄດ້ໃຫ້ສຳພາດວ່າ ຖ້າທຽບໃສ່ໃນເມື່ອກ່ອນທີ່ບໍ່ມີລະບົບຊົນລະປະທານ, ການທຳການຜະລິດຂອງປະຊາຊົນແມ່ນບໍ່ກຸ້ມກິນ, ການເຮັດນາໃນແຕ່ລະປີກໍບໍ່ທັນລະດູການ, ຄືບໍ່ຖືກຕ້ອງຕາມລະດູການ ແລະ ສ່ວນຫຼາຍແມ່ນອີງໃສ່ທຳມະຊາດ. ພາຍຫຼັງໄດ້ຮັບທຶນຈາກໂຄງການໃນການພັດທະນາຟື້ນຟູສ້ອມແປງຊົນລະປະທານ, ໜຶ່ງໃນນັ້ນໂຄງການພັດທະນາພື້ນຖານໂຄງລ່າງກະສິກຳຕາມແລວເສດຖະກິດຕາເວັນອອກຕາເວັນຕົກ ທີ່ເຂົ້າມາຍົກລະດັບພື້ນທີ່ທຳການຜະລິດ, ໂດຍສະເພາະແມ່ນການສະໜອງນ້ຳໄດ້ 350 ເຮັກຕາ, ເຮັດໃຫ້ປະຊາຊົນບໍ່ໄດ້ຄອງຄອຍທຳມະຊາດອີກຕໍ່ໄປ, ເຮັດໃຫ້ປະຊາຊົນໄດ້ຮັບຜົນຜະລິດສູງ, ໂດຍສະເພາະແມ່ນການປູກຖົ່ວດິນໃນລະດູແລ້ງ ໃນເນື້ອທີ່ທັງໝົດ 109 ເຮັກຕາ ທີ່ນຳໃຊ້ຊົນລະປະທານ ສະເລ່ຍໄດ້ 11 ຕົ້ນຕໍ່ເຮັກຕາ, ລາຄາຂາຍແມ່ນຢູ່ປະມານ 11,000 ຕໍ່ກິໂລກຣາມ, ສ້າງລາຍໄດ້ຈາກການປູກໝາກຖົ່ວດິນໃຫ້ແກ່ກຸ່ມໄດ້ເຖິງ 13 ຕື້ກວ່າກີບ. ຕັ້ງແຕ່ບໍ່ທັນມີຊົນລະປະທານກໍບໍ່ໄດ້ປູກເນາະ, ໝາກຖົ່ວດິນນີ້ຫາກໍມາເລີ່ມປູກໃນສະໄໝທີ່ມີຊົນລະປະທານມານີ້, ແຕ່ 2003 ມານີ້ທີ່ໂຄງການເຂົາເຈົ້າເຂົ້າມາເຖິງ ການເງິນການງານໂຄງການແມ່ນຫຍັງຕ່າງໆ ເຂົ້າມາຮອດໃນນີ້, ປະຊາຊົນຮູ້ຈັກກູ້ ຮູ້ຈັກຢືມ ຮູ້ຈັກຫາທຶນຫາຮອນ ແລ້ວກໍຊື້ເອົາແນວພັນນີ້ມາປູກເນາະ, ປູກຖົ່ວດິນນີ້ ເຮັດໃຫ້ມັນກໍຫຼາຍຂຶ້ນ ຫຼາຍຂຶ້ນ. ຕໍ່ 1 ເຮັກຕາເປັນລາຍຮັບ ມາໄລ່ລາຍຈ່າຍອອກແລ້ວຫັ້ນນີ້ ຕົກກໍຍັງເຫຼືອຫຼາຍ ເຫຼືອ 40 ກວ່າລ້ານ. ອັນນີ້ຖືວ່າເປັນລາຍຮັບທີ່ດີໃນ 1 ເຮັກຕາເດ້. ອັນນີ້ໃນນາມຂ້າພະເຈົ້າເປັນປະທານກຸ່ມ ຫຼືວ່າຕາງໜ້າໃຫ້ອຳນາດການປົກຄອງ ພໍ່ແມ່ປະຊາຊົນຊາວບ້ານຄັນທາຈານນີ້ ຂໍຂອບອົກຂອບໃຈນຳມາຍັງພັກລັດຂັ້ນເທິງ ທີ່ມາຄວາມເອົາໃຈໃສ່ ຢາກໃຫ້ພໍ່ແມ່ພີ່ນ້ອງຂອງພວກເຮົານີ້ພົ້ນຈາກຄວາມທຸກຍາກ, ພົ້ນຈາກຄວາມອຶດຫິວ, ໃຫ້ພໍ່ແມ່ພີ່ນ້ອງເຮົາມີຢູ່ມີກິນ. ອັນນີ້ຂ້າພະເຈົ້າຂໍຂອບໃຈເປັນຢ່າງຍິ່ງ, ໂດຍສະເພາະແລ້ວແມ່ນໂຄງການ ພຄກ ທີ່ໄດ້ນຳເອົາເຕັກນິກວິທະຍາສາດ, ນຳເອົາຄອງນ້ຳລົງມາຈາກໄກມາເປັນໃກ້ນີ້ ເພິ່ນໄດ້ເອົາມາສູ່ພໍ່ແມ່ພີ່ນ້ອງຊາວບ້ານເຮົານີ້ ຈົນໄດ້ຮັບໃຊ້, ໄປທາງໃດກໍມີນ້ຳ, ໄປທາງໃດກໍມີພືດ. ອັນນີ້ຂອບໃຈນຳໂຄງການ ພຄກ ຂອບໃຈທັງພັກລັດເມືອງແຂວງເນາະ ຜູ້ທີ່ເພິ່ນຢູ່ດູແລໃກ້ຊິດ, ຜູ້ທີ່ມາຊຸກຍູ້ສົ່ງເສີມ, ຜູ້ທີ່ມາຕິດຕາມການຜະລິດຂອງພວກເຮົາຢ່າງເນື່ອງໃນເດືອນຕິດເນາະ. ໃນປີນີ້ເນາະ ທາງເມືອງເພິ່ນກໍລົງມາຊຸກຍູ້ແນະນຳ ເຖິງພາກ ເຖິງເມືອງ ແລະກະເຖິງຫ້ອງການພະແນກແຂວງ ແລະກະທາງກະສິກຳເມືອງ ເພິ່ນລົງມາຊຸກຍູ້ລະດົມພໍ່ແມ່ປະຊາຊົນ ແລະ ປູກເນາະ ໃນປີນີ້ຫັ້ນນະ. ເພາະວ່າຫຼັງຈາກທີ່ເຖິງໂຄງການໄດ້ສຳເລັດ ຟື້ນຟູຊົນລະປະທານຊຸດນີ້ຫັ້ນນະ ປະຊາຊົນກະໄດ້ກະຕືລືລົ້ນ ພາກັນປູກຫຼາຍກວ່າປີຜ່ານມາວ່າຊັ້ນຊະ. ປີກາຍນີ້ພວກເຮົາໄດ້ແຕ່ 40-50 ເຮັກຕາໜຶ່ງລວມເບິດ, ມາປີນີ້ພວກເຮົາໄດ້ 109 ເຮັກຕາລວມທັງໝົດ, ເຖິງປູກໝາກຖົ່ວດິນ, ປູກໝາກສາລີແຂງ, ສາລີຫວານ ແລະກະພືດຜັກຕ່າງໆ. ປີນີ້ເຫັນວ່າປະຊາຊົນກະກະຕືລືລົ້ນໃນການຜະລິດປີນີ້ຢ່າງເປັນຂະບວນນັ້ນແຫຼະ, ໄດ້ຊຸກຍູ້ໂຄສະນາປະຊາສຳພັນຜ່ານໂທລະໂຄ່ງແຕ່ລະມື້ ຊີ້ນຳພໍ່ແມ່ປະຊາຊົນ ໃນຂະນະພວກເຮົາກໍພາກັນປູກແຕ່ລະທ່ານກໍໄດ້ນະ ເປັນແບບຢ່າງໃຫ້ປະຊາຊົນວ່າຊັ້ນຊະ ໃນປີນີ້ນະ. ເລື່ອງປູກຖົ່ວດິນນີ້ເນາະ ກະມີບັນຫາແຕ່ເລື່ອງເວລາມັນເກີດໃຫຍ່ມາແລ້ວ ມັນຢາກມີເຊື້ອລາ ມັນຢາກມີພວກເຊື້ອລາເນາະ. ເວລາມັນກຳລັງຊິໃສ່ໝາກ ໃສ່ເຂັມ ໃສ່ໝາກນັ້ນແຫຼະ ມັນຈະເກີດເຊື້ອລາ ບັນຫາມັນຫັ້ນນະ. ແຕ່ເລື່ອງຂໍ້ສະດວກກະສະບາຍ ເພາະວ່າມັນບໍ່ໄດ້ ຍັງມີແຕ່ເຮົາເລີ່ມຕົ້ນ ເຮົາເອົານ້ຳເຂົ້າ ນ້ຳເຂົ້າກະປະໄວ້ມັນມັງແລ້ວ ມັງແລ້ວກໍໄຖ ໄຖເປັນຄູ ໄຖເປັນຄູແລ້ວກໍຂຸດປູກເລີຍເນາະ. ພາຍຫຼັງໄດ້ຮັບການຟື້ນຟູລະບົບນ້ຳຊົນລະປະທານ, ເສັ້ນທາງເຂົ້າໄປຫາພື້ນທີ່ທຳການຜະລິດ, ໂດຍສະເພາະແມ່ນການສະໜອງນ້ຳໃຫ້ແກ່ປະຊາຊົນເຮັດການຜະລິດ, ເຮັດໃຫ້ປະຊາຊົນຫຼາຍຄອບຄົວທີ່ຢູ່ໃນພື້ນທີ່ຂອງໂຄງການມີຄວາມຕື່ນຕົວ ແລະ ສົນໃຈທຳການຜະລິດກະສິກຳຫຼາຍຂຶ້ນ, ເຮັດໃຫ້ເນື້ອທີ່ທຳການຜະລິດກະສິກຳເພີ່ມຂຶ້ນ, ໂດຍສະເພາະແມ່ນການປູກພືດລະດູແລ້ງ ເຊັ່ນ ໝາກຖົ່ວດິນ, ສາລີແຂງ, ສາລີຫວານ, ໝາກແຕງ ແລະ ພືດຜັກອື່ນໆຢ່າງເປັນຂະບວນ ເພື່ອຂາຍເປັນສິນຄ້າ ແລະ ສ້າງລາຍຮັບໃຫ້ກັບຄອບຄົວ, ເຮັດໃຫ້ຊີວິດການເປັນຢູ່ດີຂຶ້ນ, ສາມາດມີລາຍຮັບຈາກການປູກພືດໄດ້.